ພຸດທັງບັງຕາ ທຳມັງບັງຕາ ສັງຂັງບັງຕາ. ດ່ານທີສາມ ດ່ານທີສາມ ຊ່ວງເລີກວຽກເພິ່ນ ໃຫ້ມີການກະກຽມ ຫຼືວ່າກຽມພ້ອມ ວ່າເລື່ອງເອກະສານ ເອກະສານລົດ ເອກະສານຄົນ ໃຫ້ມັນຄົບ ແລ້ວກະຖືກຕ້ອງຕາມລະບຽບກົດໝາຍເພິ່ນ. ເພິ່ນກະປະຕິບັດຕາມໜ້າທີ່ຂອງເພິ່ນ. ເຮົາມີເອກະສານຄົບຕາມທີ່ເພິ່ນກຳນົດແລ້ວ ກະບໍ່ມີບັນຫາຫຍັງເນາະ ພີ່ນ້ອງເນາະ. ຄັບ ພີ່ນ້ອງ ຫຼັງຈາກອອກຈາກບ້ານກາງ ເມືອງປາກລາຍ ແຂວງໄຊຍະບູລີ ອອກມາເນາະ ພວກເຮົາກໍຕຽມເດີນທາງກັບ 600 ກິໂລແມັດ ພີ່ນ້ອງ ຈາກນີ້ໄປຫາບ້ານບ່າວຕຽງຄຳຢູ່. ຕອນນີ້ບ່າວຕຽງຄຳຢູ່ພູແຫ່ງໜຶ່ງ ຢູ່ທີ່ເມືອງຊະນະຄາມເນາະ ພີ່ນ້ອງ ເຊິ່ງເປັນພູທີ່ສູງຊັນ ແລ້ວກໍເຍີນຍາວທີ່ສຸດເລີຍຢູ່ຈຸດນີ້. ແຕ່ບ່າວຕຽງກໍຍັງບໍ່ຮູ້ວ່າມັນເປັນພູຫຍັງ ພີ່ນ້ອງ ເພາະວ່າກໍເຮົາເປັນຄົນຕ່າງຖິ່ນມາເນາະ ແຕ່ພູນີ້ນີ້ຮູ້ສຶກວ່າສູງຊັນແຮງ ເພິ່ນເຈາະຊັນແຮງເນາະ. ກໍທັກທາຍສະບາຍດີເນາະ ພີ່ນ້ອງເນາະ ກັບບັນຍາກາດການເດີນທາງກັບແຂວງຄຳມ່ວນ. ບ່າວຕຽງເດີນທາງມາໃນຕອນຂາມາຫັ້ນ ໃຊ້ເວລາຢູ່ 12 ຊົ່ວໂມງ ພີ່ນ້ອງ ກວ່າຈະຮອດ. ຂາກັບນີ້ກະຊິບໍ່ຂັບຮອດ 12 ຊົ່ວໂມງດອກ ເພາະວ່າມັນໄກ ມັນໄກແຮງເນາະ ເມື່ອຍ ຂັບຜູ້ດຽວ. ເປົ້າໝາຍຂອງບ່າວຕຽງຄຳຄືຈະໄປພັກເຊົາຢູ່ເມືອງປາກຊັນ ແຂວງບໍລິຄຳໄຊເນາະ ກະຊິບໍ່ໄດ້ພັກຢູ່ວຽງຈັນ. ຜູ້ຮ່ວມເດີນທາງຫຼັບສຸດທາງເລີຍ ບ່າວສຸກສັນ ຫຼັບຢ່າງດຽວ ບ່າວສຸກສັນ. ເອົາ ຈັ່ງໃດກະດຽວບ່າວຕຽງຄຳເກັບພາບບັນຍາກາດໃຫ້ພີ່ນ້ອງໄດ້ເບິ່ງສ່ຳນີ້ກ່ອນເນາະ ພີ່ນ້ອງເນາະ ເພາະວ່າຈະຕ້ອງໄດ້ຂັບລົດ ເສັ້ນທາງກໍຄົດໂຄ້ງຫຼາຍ. ຈັ່ງໃດກໍຝາກຕິດຕາມເສັ້ນທາງການເດີນທາງຂອງບ່າວຕຽງຄຳ ລະກາຍເນາະ. ພຸ້ນພູ ຍັງອີກສອງໜ່ວຍສາມໜ່ວຍຈັ່ງຊິຮອດ ພີ່ນ້ອງເອີຍ. ຫວັງມາເຂົ້າຮ່ວມໄຮ່ໄຖນາ ຢາກມາຮ່ວມສ້າງດຳນາແຊງ ແລະ ທາງນາປີ ຂໍພຽງແຕ່ນ້ອງຄົນດີ ປານີ ສົງສານອ້າຍແດ່. ໂອ້ ສາວນາຮີ ງາມດີ ສຽງຫວານອິນອ່ອນ ໄດ້ຟັງຫົວໃຈເລື່ອນລອຍ ຫຼົງຄອຍຫ່ວງຫາແຕ່ນາງ. ຂໍຝາກຮັກໄວ້ໃນຫົວໃຈຂອງນ້ອງແອວບາງ ຖ້າຫາກສາວໃດຍັງວ່າງ ຊ່ວຍເປີດທາງໃຫ້ອ້າຍໄດ້ບໍ່? ໂອ້ ນວນລະອອ ຫວັງສ້າງກໍ່ກັບຄວາມຮັກເຮົາ ຢາກມາຢູ່ຄຽງນ້ອງເຈົ້າ ຫວັງມາເຂົ້າຮ່ວມໄຮ່ໄຖນາ ຢາກມາຮ່ວມສ້າງ ບ້ານປາກຈັນ ບ້ານນີ້ແຫຼະພີ່ນ້ອງ ທີ່ບ່າວຕຽງວ່າເປັນອີກບ້ານໜຶ່ງທີ່ສວຍງາມ ບ້ານປາກຈັນ. ຕອນນີ້ນີ້ຍັງເປັນເມືອງໝື່ນຢູ່ບໍ່ນີ້? ງາ າມ ງາມ ງາມ ບ້ານນີ້. ບ້ານນີ້ກໍແປະແຄມຂອງຄືກັນ. ນີ້ ເຮືອນສອງຟາກທາງ. ຄືດຽວເບິດເລີຍເນາະ ເຮືອນເຂົາເຈົ້ານີ້ກັນເນາະ. ຕິດກັນ ໝົດດຽວ ໝົດດຽວກັນເລີຍ. ນີ້ ຂົວປາກຈັນ ນ້ຳ ນີ້ເຂົາເອີ້ນວ່າປາກນ້ຳຈັນ. ຄັນບ້ານເຮົາກໍຫ້ວຍ. ສ່ວນໃຫຍ່ຊື່ບ້ານເຂົາເຈົ້າຈະຕັ້ງຕາມແບບ ບໍ່ພູເຂົາ ຊື່ພູເຂົາກໍຊື່ແມ່ນ້ຳ, ແຕ່ວ່າສ່ວນໃຫຍ່ນີ້ຈະຕັ້ງຕາມຊື່ແມ່ນ້ຳ ເພາະວ່າຄົນລາວສ່ວນໃຫຍ່ແລ້ວຫັ້ນຈະອາໄສຢູ່ຕາມລ່ອງແມ່ນ້ຳເນາະ. ສ່ວນໃຫຍ່ເລີຍແມ່ນອາໄສຢູ່ຕາມແຄມຫ້ວຍ ແຄມແມ່ນ້ຳ. ຄືຢູ່ແຖວຄຳມ່ວນກະຈະມີພວກນ້ຳທີ່ໃຫຍ່ກະແມ່ນນ້ຳເທີນກັບນ້ຳເຊບັ້ງໄຟ. ຢູ່ຟາກພູເບື້ອງນັ້ນໜ້າຈະເປັນຝັ່ງໄທເນາະ ໃກ້ໆກັນ. ຟາກນ້ຳຂອງເບື້ອງນັ້ນພີ່ນ້ອງ ເປັນພູ ມີແຕ່ພູ ມີເສັ້ນທາງ ໜ້າຈະເປັນຝັ່ງໄທ. ແຕ່ວ່າພູເຂົາເຈົ້ານີ້ ເຂົາເຈົ້າປູກໄມ້ຫຍັງເກາະ ຢາງບໍ ຢາງພາລາ ເບິດເລີຍ ປູກຢາງພາລາເບິດ. ພັກແລ້ວບໍ່ຈຸດນີ້? ພັກເນາະ ພັກທ່ຽງ ລອດໄປ. ດ່ານນີ້ກໍອີກດ່ານໜຶ່ງທີ່ເພິ່ນຕວດເຮົາ ແຕ່ວ່າເພິ່ນກໍກວດຂາໄປແລ້ວແຫຼະ ກວດຂາໄປແລ້ວເພິ່ນກໍບໍ່ມີແນວໃດເນາະ ເພິ່ນກໍອວຍພອນໃຫ້ເດີນທາງປອດໄພ ກໍເຮັດຕາມໜ້າທີ່ພີ່ນ້ອງເອີຍ. ເຈົ້າໜ້າທີ່ເພິ່ນກໍເຮັດຕາມໜ້າທີ່ ຖ້າບໍ່ມີພວກເພິ່ນ ການກວດກາເຕັກນິກ ຫຼືວ່າເອກະສານຕ່າງໆຂອງພາຫະນະໃນທົ່ວ ສປປ ລາວນີ້ກະຊິບໍ່ເປັນລະບົບລະບຽບ ຊິບໍ່ເປັນລະບົບລະບຽບ ແລ້ວກະບໍ່ເຂົ້າຕາມ ບໍ່ຖືກຕາມລະບຽບກົດໝາຍຫັ້ນແຫຼະ. ກະດີລະທີ່ມີເພິ່ນຄອຍກວດກາຢູ່ຕະຫຼອດເນາະ ແຕ່ວ່າເພິ່ນຈະກວດແບບກວດເຄັ່ງຄັດອີ່ຫຼີກະແມ່ນຢູ່ໃນຊ່ວງເດືອນ 2 ເດືອນ 3 ທີ່ເພິ່ນຈະກວດ ເພາະວ່າມັນເປັນການກວດກາເອກະສານປະຈຳປີຂອງລົດທີ່ຢູ່ໃນ ສປປ ລາວ ທຸກຄັນເລີຍເນາະ ທຸກຄັນທຸກປະເພດ. ເພິ່ນຈະນະໂຍບາຍໃຫ້ໄດ້ໄປຕໍ່ເອກະສານໃນຊ່ວງເດືອນ 1 ຫາເດືອນ 3 ເພິ່ນຈະກວດແລ້ວກະແນະນຳຢູ່ໃນຊ່ວງເດືອນ 1 ຫາເດືອນ 3 ນີ້. ພຸດທັງບັງຕາ ທຳມັງບັງຕາ ສັງຄັງບັງຕາ. ດ່ານທີສາມ ດ່ານທີສາມ ຊ່ວງເລີກວຽກເພິ່ນ. ຊ່ວງກິນເຂົ້າກິນນ້ຳເນາະ ກໍພັກຜ່ອນເຈົ້າໜ້າທີ່. ດ່ານທີສາມ ຄືໃນຄລິບນີ້ນີ້ບໍ່ໄດ້ມີເຈດຕະນາທີ່ຈະເຮັດໃຫ້ເຈົ້າໜ້າທີ່ເສື່ອມເສຍເນາະ ກະພຽງແຕ່ວ່າຢາກນຳສະເໜີໃຫ້ພີ່ນ້ອງ FC ຜູ້ທີ່ກາຍໄປກາຍມາ ກະຢາກໃຫ້ຮູ້ຢາກໃຫ້ຊາບວ່າຈຸດໃດທີ່ເພິ່ນມີການກວດຂັນເນາະ ຈຶ່ງໃຫ້ມີການກະກຽມ ຫຼືວ່າກຽມພ້ອມວ່າເລື່ອງເອກະສານ ເອກະສານລົດ ເອກະສານຄົນ ໃຫ້ມັນ ຄົບ ແລ້ວກະຖືກຕ້ອງຕາມລະບຽບກົດໝາຍເພິ່ນ ເພິ່ນກະປະຕິບັດຕາມໜ້າທີ່ຂອງເພິ່ນ. ໃນເມື່ອເພິ່ນກວດກາ ເຮົາມີເອກະສານຄົບຕາມທີ່ເພິ່ນກຳນົດແລ້ວ ກໍບໍ່ມີບັນຫາຫຍັງເນາະພີ່ນ້ອງເນາະ. ຈັ່ງໃດກໍຝາກເຖິງພໍ່ແມ່ປະຊາຊົນ ຄົນເດີນທາງທຸກເສັ້ນທາງແຫຼະ ບໍ່ວ່າຈະຢູ່ນະຄອນຫຼວງວຽງຈັນ ຫຼືວ່າຕ່າງແຂວງທົ່ວປະເທດລາວເຮົາເນາະ ກໍຢາກລະດົມໃຫ້ໄປເຮັດໃຫ້ມັນຖືກຕ້ອງຕາມລະບຽບກົດໝາຍເນາະ. ເອກະສານລົດກໍໃຫ້ໄປຕໍ່ ຖ້າທະບຽນລົດໝົດກໍໃຫ້ໄປພົວພັນຕໍ່ໃຫ້ມັນຖືກຕ້ອງຕາມລະບຽບກົດໝາຍເນາະ. ໃນການເດີນທາງຂອງຄົນລາວເນາະ ໄປທົ່ວປະເທດນີ້ກໍໜຶ່ງເນາະ ແຕ່ລະປີ ທຸກໆປີ ກໍຈະມີເອກະສານ ຄືທະບຽນລົດ ໃບທະບຽນລົດເນາະ ໃຫ້ຢູ່ ຍັງມີອາຍຸການໃຊ້ງານຢູ່ເນາະ ເພາະວ່າອາຍຸຂອງທະບຽນລົດຂອງປະເທດລາວເຮົານີ້ ຈະມີອາຍຸຢູ່ 5 ປີ ຕໍ່ການຕໍ່ຄັ້ງໜຶ່ງເນາະ. ໜັງສືທີສອງກໍແມ່ນຕ້ອງໄດ້ກວດກາເຕັກນິກ ເອກະສານທີສອງເນາະ ກະຕ້ອງມີເອກະສານທະບຽນກວດກາເຕັກນິກ ໃຫ້ຢູ່ໃນກຳນົດປີຕໍ່ປີ ເພາະວ່າກຳນົດ 12 ເດືອນ ເລື່ອງເຕັກນິກເນາະ. ແລ້ວກະເອກະສານທີສາມກະແມ່ນເສຍຄ່າທາງເນາະ ອັນນີ້ກະອາຍຸຂອງເອກະສານກະແມ່ນເລີ່ມຈາກເດືອນມັງກອນຫາເດືອນທັນວາເນາະ ຕໍ່ປີເນາະ ປີໜຶ່ງ. ຖ້າວ່າເຮົາໄປຕໍ່ຄົບສາມອັນນີ້ກະບໍ່ມີບັນຫາເນາະ. ບາດນີ້ອັນທີສີ່ ເຮົາຕ້ອງມີປະກັນໄພລົດເນາະ ຕ້ອງມີປະກັນໄພຂອງລົດນຳ ເພື່ອວ່າເວລາມັນມີຫຍັງເກີດຂຶ້ນ ເຮົາຈຶ່ງໄດ້ໃຫ້ປະກັນໄພຫັ້ນມາຊ່ອຍເນາະ ເພື່ອຄວາມປອດໄພຂອງເຮົາ ແລ້ວກະຄູ່ກໍລະນີໃນກໍລະນີສຸກເສີນ ເມື່ອມີເກີດອຸບັດຕິເຫດເນາະ. ແລ້ວກະສິ່ງທີ່ສຳຄັນທີ່ສຸດກໍຄືໃບຂັບຂີ່ ພີ່ນ້ອງເອີຍ. ໃບຂັບຂີ່ຂອງໂຊເຟີເນາະ ເຊິ່ງໃບຂັບຂີ່ນີ້ກະມີອາຍຸການໃຊ້ງານຢູ່ 5 ປີເນາະພີ່ນ້ອງ 5 ປີ ຕໍ່ການຕໍ່ເອກະສານຄັ້ງໜຶ່ງ. ສຳລັບຄວາມຮູ້ເລັກໆນ້ອຍໆ ມາຝາກພີ່ຝາກນ້ອງກະມີສ່ຳນີ້ເນາະ. ເອກະສານຄົບສີ່ຫ້າຢ່າງນີ້ກະແມ່ນໄປໃສກະບໍ່ມີບັນຫາຫຍັງກັບເຈົ້າໜ້າທີ່ເນາະພີ່ນ້ອງເນາະ ສຳລັບຄົນລາວເຮົາເນາະ. ສຳລັບຄົນໄທກະຈະມີ ຖ້າເປັນລົດໃຫຍ່ກະຈະມີປະກັນໄພລະຫວ່າງປະເທດຄືກັນເນາະ ໃບຂັບຂີ່ສາກົນ ແລ້ວກະມີເຫຼັ້ມຂອງລົດເນາະ ມີພາສປອດລົດຄົນ ຕາມນັ້ນເນາະພີ່ນ້ອງເນາະ. ກະຈັ່ງໃດກະເອົາໃຈໃສ່ປະຕິບັດຕາມລະບຽບກົດໝາຍນຳກັນ ທັງພີ່ນ້ອງຄົນລາວເຮົາ ໂດຍສະເພາະພີ່ນ້ອງຄົນລາວເຮົາ ຢາກໃຫ້ໄປເຮັດໃຫ້ມັນຖືກຕ້ອງຕາມລະບຽບກົດໝາຍຂອງເພິ່ນ ຈັ່ງບໍ່ມີບັນຫາ ຈັກໜ້ອຍໄປໂທດເພິ່ນວ່າ ເພິ່ນກວດນັ້ນນີ້ ເອົານັ້ນເອົານີ້ຫັ້ນນະ. ຖ້າເຮົາຄົບແລ້ວກໍບໍ່ມີບັນຫາເນາະພີ່ນ້ອງເນາະ. ຖ້າບໍ່ຄົບເພິ່ນກໍປະຕິບັດຕາມລະບຽບກົດໝາຍຂອງເພິ່ນ. ຝາກນຳເນາະພີ່ນ້ອງເນາະ. ໄປ ດຽວເຮົາເດີນທາງຕໍ່ພີ່ນ້ອງ ໃກ້ຈະຮອດນະຄອນຫຼວງວຽງຈັນ. ເດີນທາງມາຫຼາຍ ຢາກເຂົ້າແລ້ວບໍ່ ບໍ່ສຸກ? ເລີ່ມຢາກແລ້ວ ເລີ່ມຫິວແລ້ວເນາະ. ດຽວເຮົາມີຈຸດໃດຈຸດໜຶ່ງ ເຮົາກະຈອດພັກລົດເຮົາ ແລ້ວກະກິນເຂົ້າ. ຈຸດກວດກາ ໜ້າຈະກວດນ້ຳໜັກ. ຮອດນະຄອນຫຼວງວຽງຈັນ ຮອດແຂວງວຽງຈັນພີ່ນ້ອງ ແຂວງວຽງຈັນ. ຖືວ່າອອກມາຈາກ ມືອງປາກລາຍປະມານ 10 ໂມງພີ່ນ້ອງ ໃຊ້ເວລາ 3 ຊົ່ວໂມງ ມາຮອດວຽງຈັນ ຕາມກຳນົດເປະ. 190 ກິໂລ ໃຊ້ເວລາເດີນທາງ 3 ຊົ່ວໂມງ. ດຽວເຮົາຊິຫາບ່ອນກິນເຂົ້າກ່ອນພີ່ນ້ອງ ມື້ນີ້. ນີ້ເຂົ້າຈີ່ແຊບວຽງຈັນ ຮອດວຽງຈັນ. ດຽວເຮົາຊິຫາຈຸດພັກລົດ ແລ້ວກະກິນເຂົ້າກ່ອນ. ຕອນນີ້ກະ 1 ໂມງ 1 ໂມງຍັງ 10 ນາທີ. ບໍ່ໄດ້ ໄປບໍ່ໄດ້ຈ້າ ລົດແລ່ນຈໍກັນພຸ້ນ. ແທ້. ມັນຂອງເດ້ເນາະ. ມີດອນ ດອນເນາະ ດອນ ໜ້າຈະເປັນດອນ. ຖ້າເປັນດອນແບບຊີ້ລະ ມີແຕ່ຄົນລາວລະໄປຢູ່. ລົດສອງຄັນແລ່ນຕິດຢູ່ເລີຍ. ທາງໜ້າມັນມີລົດໃຫຍ່ຈອດແລ້ວ ດຽວຄ່ອຍໄປວ່າຊີ້ ແລ່ນຕິດກັນໂພດ ແຊງຍາກ. ຄັນນີ້ກໍພັດອອກອີກບາດນີ້ ເພິ່ນໄປເຮົາກໍໄປນຳ. ອໍ ຕົວເຮືອນຫຼັງນີ້ບໍ່ສຸກ ຈັບໃຫ້ FC ເບິ່ງແດ່ບໍ່ສຸກ. ຫຼັງນີ້ນະ ໂອ້ ໂອ້ຍ ເບິ່ງກຳແພງ ອະລັງການ ອະລັງການງານສ້າງ. ເຫັນຢູ່ບໍ່? ເຫັນ ເຫັນແຕ່ຫຼັງຄາ. ເຫັນແຕ່ຫຼັງຄາເນາະ. ເບິ່ງທາງເຂົ້າ ອາດຕະ ໃຫຍ່ແທ້. ແຊງບໍ່ໄດ້ເລີຍພີ່ນ້ອງ. ດຽວໄປເຈີກັນຢູ່ຮ້ານອາຫານ. ເຖິງແລ້ວພີ່ນ້ອງ ວຽງຈັນ ຕົ້ນທາງເລີຍກະຊວນ ແຂວງວຽງຈັນແລ້ວເນາະ ອ້າຍເນາະ. ອັນນີ້ເລີຍແມ່ນ. ປ້ຳ ປຕທ ພີ່ນ້ອງ. ປຕທ ນີ້ກໍຈະເປັນ ສ່ວນໃຫຍ່ກໍຈະເປັນນ້ຳມັນໄທ. ປຕທ ກໍມີ ໂອ້ ລວມທັງຈິບຟີ ອາເມຊອນ. ລາຄານ້ຳມັນຂອງເຮົາກໍ 18,440 ກີບ. ດຽວເຮົາເຕີມນ້ຳມັນກ່ອນພີ່ນ້ອງ. ໃຫ້ເພິ່ນໃສ່ອອກເທນໄປ. ປົກກະຕິເພິ່ນວ່າເສີມພະລັງງານໃຫ້ມັນ ໃຫ້ນ້ຳມັນສະອາດຂຶ້ນວ່າ. ເພິ່ນວ່າຢ່າງໜ້ອຍກໍໃຫ້ໃຊ້ເດືອນລະເທື່ອສອງເທື່ອ ເດືອນລະເທື່ອ ຫຼື 2 ເດືອນຕໍ່ເທື່ອເນາະ. ດຽວບ່າວຕຽງຄຳເຕີມນ້ຳມັນຈາກເມືອງຄຳເກີດ ເຕັມຖັງເນາະພີ່ນ້ອງ ແລ້ວໄປໄຊຍະບູລີ ໄປໄຊຍະບູລີກັບມານີ້ ລວມໆແລ້ວນີ້ 800 ກວ່າກິໂລແມັດ. ຖ້າເບິ່ງວ່າຊິເບິດເງິນເທົ່າໃດ. ຈັ່ງເຕັມຖັງເນາະ 1 ລ້ານ ລ້ານເທົ່າໃດເບິ່ງ 1,100,000 1,050,000 1,035,000 ພໍດີ 1,035,000 1,035,000 ສອງ ສີ່ ຫົກ ແປດ ເກົ້າ 10 ສອງ ສີ່ ຫົກ ແປດ ເກົ້າ 10 ອັນນັ້ນເປັນຕົ້ນ ຕິດກັນຫວາ? 35 1,035,000 ໄປຈົນມາຮອດວຽງຈັນເນາະ. ສຳລັບແຕ່ວຽງຈັນກັບໄປຫານາກາຍນີ້ກະຊິປະມານ 600,000 ປະມານນັ້ນ ພັນບາດ. ສະຫຼຸບລວມແລ້ວນີ້ໝົດຢູ່ປະມານ 1,600,000 1,600,000 1,700,000 ໂດຍ ຂອບໃຈ ປະມານ 1,600,000 ຫາ 1,700,000 ເນາະ. ດຽວຈະຄິດເປັນເງິນບາດໃຫ້ພີ່ໃຫ້ນ້ອງໄດ້ຮັບຮູ້ນຳ. ຢູ່ໃສບໍ່ສຸດຫ້ອງນ້ຳ? ຈອດນີ້ ໂອເຄ ອ້າວ ລົງທຳທຸລະສ່ວນຕົວ. ໂອ້ ນີ້ມີຮ້ານມິນິມາດໃຫ້ ທາດຫຍັງເກາະນີ້ ທາດດຳ. ໂອ້ ມາໂພ້ທາດດຳເສີຍ ພີ່ນ້ອງເອີຍ. ເອົາ ບໍ່ສຸກຈັບໃຫ້ແດ່. ໂອເຄ ຂັບລົດເດີ ຕາມສະບາຍເລີຍເດີ ອາຈານ. ໄປທາງໃດບັດນີ້? ເອົາມັນນີ້ໄປກ່ອນ. ໂອ້ ທາດດຳ ຕັ້ງຢູ່ກາງ ອອກຈາກວົງວຽນແລ້ວລ້ຽວຂວາ. ຂອບຄຸນທີ່ທຳໃຫ້ເຮົາເຫັນທາດດຳ. ລ້ຽວຂວາອອກອີກ ລ້ຽວຂວາ ແລ້ວລ້ຽວຂວາ ອອກໄປທາງໃຫຍ່ ອີກຊອຍດຽວເນາະ. ຊອຍດຽວຮອດ. ລ້ຽວຂວາ ແລ້ວລ້ຽວຊ້າຍ. ລ້ຽວຂວາກ່ອນເນາະ ລ້ຽວຂວາແລ້ວຈັ່ງລ້ຽວຊ້າຍ ເພິ່ນວ່າ. ເດ້ ມັນ ຕົວນີ້ຖະໜົນໃຫຍ່ ທີ່ຈິງເຮົາອອກມາຫັ້ນເລີຍແລ້ວກໍແລ້ວ. ແມ່ນ ຊອຍດຽວໜຶ່ງນະ ມັນຍັງພາລັດ. ລ້ຽວຊ້າຍ. GPS ນີ້ກະ ເອົາ ເຮົາບໍ່ໄດ້ຊູມເດ້. ທຳມະດາກໍເລັ່ງໃສ່ທາງໃຫຍ່ແລ້ວກໍແລ້ວ ອັນນີ້ຊອກເລາະລັດທາງນ້ອຍໆ ໃຊ່ໄໝ. ຈັ່ງໃດກໍຂອບໃຈຊິລິ. ນີ້ກໍຈະເປັນຕົວເມືອງພີ່ນ້ອງ ໜ້າຈະເປັນຕົວເມືອງນະຄອນຫຼວງວຽງຈັນເລີຍ. ເຮົາຈະອອກສູ່ຖະໜົນຫຼັກເລີຍແມ່ນບໍ່? ອອກໄປສູ່ອັນປະຕູໄຊ ແລ້ວກໍໄປຊື້ເລີຍເນາະ. ເຈົ້າເຄີຍຢູ່ໃນເມືອງ ຈະປວດປາດໄປເລີຍ ແຕ່ເຮົາກໍ ນີ້ປະຕູໄຊບາດນີ້. ຂັບຕໍ່ໄປອີກ 1 ກິໂລເມດ. ປະຕູໄຊ ບ່າວສຸກ. ແລະ ປະຕູໄຊ. ໄປຊື້ເລີຍແມ່ນບໍ່? ໂດຍ. ປະຕູໄຊ ສັນຍະລັກແຫ່ງໄຊຊະນະຂອງຊາວນະຄອນຫຼວງວຽງຈັນ. ບ່າວສຸກເຄີຍຂຶ້ນບໍ່ເທິງນະ? ເຄີຍຢູ່ ເຄີຍຂຶ້ນເທື່ອໜຶ່ງ. ປະຕູໄຊ ດຽວພວກເຮົາຈະອອກເສັ້ນທາງເລກທີ 13 ມຸ່ງໜ້າໄປ 13 ໃຕ້ເນາະ. ລໍໄຟແດງອີກຈັກໜ້ອຍໜຶ່ງ. ປະຕູໄຊນີ້ກໍຖືວ່າເປັນສະຖານທີ່ໜຶ່ງທີ່ເປັນສັນຍະລັກຂອງຊາວນະຄອນຫຼວງວຽງຈັນ ແລະກະຂອງຊາວລາວທັງຊາດເນາະ. ນອກເໜືອຈາກພະທາດຫຼວງວຽງຈັນແລ້ວ ກໍຈະມີປະຕູໄຊນີ້ລະ. ໄປທາງໃດບໍ່ສຸກ? ຊື່ໆເລີຍເນາະ. ໂຄ້ງໄປຕາມເພິ່ນ ຊື່ໆໄປເລີຍ. ໂອ້ ປະຕູໄຊ ມາກາງຄືນຄັກ ມາທ່ຽວປະຕູໄຊນະ. ເພິ່ນຈະເປີດເພງ ເປີດຫຍັງໃຫ້. ໂອ້ ມີນ້ຳພຸ ທ່ອງທ່ຽວກໍຫຼາຍ ໄດ້ມາຖ່າຍຮູບ. ແຕ່ຕອນແລງໆ ຕອນແລງໆນີ້ຄົນຫຼາຍແທ້. ອີກ 200 ເມດ ຈຸດໝາຍຂອງຄຸນຈະຢູ່ທາງຊ້າຍ. ລ້ຽວຊ້າຍໄປຫັ້ນ ແລ້ວອອກເສັ້ນທາງໄປພຸ້ນເລີຍເນາະ. ໂອເຄເນາະ. ປິດກ່ອນເນາະ ອັນນີ້ເນາະ ມັນຮອດຈຸດໝາຍແລ້ວ. ຖືກເລີຍບໍ່? ຊື້ເລີຍແມ່ນບໍ່? ໜ້າຈະແມ່ນທາງນັ້ນຕິ. ກໍມັນອອກໄປຖະໜົນຫຼວງ ເອີ ລ້ຽວຂວາໄດ້ ໄດ້ ເສັ້ນນີ້ ລ້ຽວຂວາ ດຽວຖ້າຊິແມ່ນເສັ້ນຕົວນັ້ນຕິເນາະ. ໂອ້ ມີກອດ ຊິແມ່ນເສັ້ນຕົວນັ້ນເດີ. ລອງເບິ່ງກ່ອນ ທາງໃຫຍ່ຕົວນັ້ນຊິໄປເຮົາເດີ. ຄັນຂາຍແລ້ວກໍແວະລອງມາອີກ ທາງ 13 ໄປ. ແລ້ວລະ. ອີກ 150 ເມດ ລ້ຽວຂວາ. ເມື່ອກີ້ນີ້ຖືກແລ້ວ ເສັ້ນທາງໃຫຍ່ໆຢູ່ນະເມື່ອກີ້ນີ້. ແຕ່ວ່າລາວບອກຈະລ້ຽວມານີ້ ກໍໄມ່ຮູ້. ລ້ຽວຂວາ. ໂອ້ ມາຈອດຫຍັງກະດໍແທ້ ຈົນທາງມ້າລາຍ ໂອ້ ຈົນກາຍອີກ ເພິ່ນນີ້ກໍໄດ້. ໂອ້ຍ ແມ່ນບໍ່? ແມ່ນ. ອີກ 400 ເມດ ລ້ຽວຊ້າຍ. ມານະຄອນຫຼວງກະຕ້ອງໄດ້ໃຊ້ GPS ຄືກັນພີ່ນ້ອງເອີຍ. ລ້ຽວຊ້າຍຫວາ? ແມ່ນ. ລ້ຽວຊ້າຍ ຕ້ອງຕໍ່ແຖວ. ລ້ຽວຊ້າຍ ເຂົ້າຖະໜົນໃຫຍ່ເລີຍບັດນີ້. ໂອ້ ຕົ້ນໄມ້ເອົາໄປເປັນຕົ້ນເລີຍເນາະ. ລ້ຽວຊ້າຍ. ຄວັນດຳຄວັນແດງ. ທັນ. ຕຳຫຼວດບາຍຄໍລາຍອີກລະ. ເອີ ອັນນີ້ຈະແມ່ນຖະໜົນໃຫຍ່ແທ້. ຂັບຕໍ່ໄປອີກ 800 ເມດ. ເນາະ. ແມ່ນບໍ່? ເອີ ແມ່ນໆ. ຖະໜົນຫຼັກແລ້ວແມ່ນບໍ່? ເລກທີ 13. ເອີ. ແລ້ວມັນຍັງມີໂຄ້ງຢູ່ເດ້ ເລກທີ 13 ກໍໄດ້. ແມ່ນໆ ມີໂຄ້ງໜ້ອຍໜຶ່ງ. ນີ້ ອັນນີ້ Big Bank BIC Bank. ອີກ 400 ເມດ ເມື່ອເຖິງວົງວຽນ ໃຊ້ທາງອອກທີສອງ. ທາງໃດ ທາງອອກທີສອງ? ໄປຊື່ເລີຍ ແຕ່ວ່າໃນໂຄ້ງວົງວຽນ. ທາງອອກທີໜຶ່ງເລີຍ ລ້ຽວຂວາ. ຈັ່ງຫວະ ບໍ່ເຂົ້າໃຈ. ມັນຍັງເປັນສອງເລນ ແລ້ວເຮົາເລນທາງຂວາເຮົານີ້ນະ ລັກສະນະແບບນັ້ນ. ບໍ່ແມ່ນດອນນູນບໍ່ນີ້? ແມ່ນ. ວົງວຽນນີ້ແມ່ນບໍ່? ແມ່ນໆ ຄືຊື່ ແຕ່ວ່າເຮົາຕ້ອງໄດ້ໂຄ້ງໄປຕາມນັ້ນຊິ. ທາງອອກທີສອງເພິ່ນວ່າເນາະ ທາງອອກທີໜຶ່ງລ້ຽວຂວາ. ອອກຈາກວົງວຽນ ຂັບຕໍ່ໄປອີກ 6 ກິໂລເມດ. ຊື່ເລີຍແມ່ນບໍ່ບັດນີ້? ໄປພີ່ນ້ອງ ໄປ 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 ເຮົາໄປກັບບ້ານເຮົາຈ້າ ນະຄອນຫຼວງວຽງຈັນ. ດຽວພາພີ່ນ້ອງຍາວໆ ທ່ຽວຊົມນະຄອນຫຼວງວຽງຈັນເລີຍເນາະ ຈະໄດ້ເຫັນການພັດທະນາຂອງນະຄອນຫຼວງວຽງຈັນວ່າຈະເລີນສ່ຳໃດແລ້ວ. ມັນຊ້າເນາະ ເຂົາເຈົ້າກໍ່ສ້າງ ເຮັດນັ້ນເຮັດນີ້ຕະຫຼອດ. ເປັນເຂດກໍ່ສ້າງ. ສັງເກດເຫັນປ້ຳ ປຕທ ຫຼາຍເນາະ. ຢູ່ນະຄອນຫຼວງວຽງຈັນ. ຫົນທາງລ້ຽວ ລ້ຽວພື້ນລາດມາເລີຍ ຍາກ. ນີ້ຄື ປຕທ ມີແຕ່ ປຕທ. ໂອ້ ໜ້າຈະເປັນຂົວຂ້າມແມ່ນບໍ່? ນເຮົາຊິບໍ່ເວົ້າຫຍັງຫຼາຍເນາະ ບໍ່ສຸກເນາະ ມີແຕ່ຊິເອົາພາບໃຫ້ເບິ່ງເລີຍເນາະ. ພາບໃຫ້ເບິ່ງໄປ. ອັນນີ້ຄືບັນຍາກາດຂອງຕົວເມືອງນະຄອນຫຼວງວຽງຈັນ. ມຸ່ງໜ້າທາງຕາເວັນອອກສຽງໃຕ້ ຂັບຕໍ່ໄປອີກ 3 ກິໂລເມດ. ໄປເລີຍ ໄປຊື້ເລີຍ ບໍ່ຕ້ອງ ມັນບໍ່ດຽວ ໄປຊື້ເລີຍ ໄປແລ້ວມັນຊິຮອດດອນນູນເອງເດ້ ມັນຊິພາລັດອີກເດ້ ໄປຊື້ເລີຍ. ພາໄປຊອກໄປແຊກແທ້ ສິລິນີ້. ດຽວເຮົາຈະເອົາບັນຍາກາດຢູ່ທີ່ວົງວຽນດອນນູນ ໃຫ້ພີ່ໃຫ້ນ້ອງເບິ່ງເລີຍເນາະ. ຍາກຢູ່ເດ້ເນາະ ໃຊ້ຊີວິດໃນເມືອງກະ ໄປຕະຫຼາດກະຍາກ. ຂັບຕໍ່ໄປອີກ 3 ກິໂລເມດ. ແໝ ຫູບໍ່ລ້ຽວນຳ. ຖະໜົນເລກທີ 13 ແມ່ນບໍ່? 3 ກິໂລເມດ ຈະຮອດດອນນູນ. ຍັງບໍ່ຮອດດອນນູນຢູ່ບໍ່ນີ້? ຍັງ 3 ກິໂລເມດ. ເພື່ອຊິອອກວິດຈາກຕົວເມືອງນະຄອນຫຼວງວຽງຈັນພີ່ນ້ອງ ໃຊ້ເວລາບໍ່ແມ່ນຮອດ 2 ຊົ່ວໂມງເນາະ. ເຮົານັ່ງກິນເຂົ້າຫັ້ນ 1 ໂມງຫາ 2 ໂມງເນາະ ເກືອບຊົ່ວໂມງລະ ຫຼືວ່າຊົ່ວໂມງໜຶ່ງລະ. ໄປພີ່ນ້ອງ ຍາວໄປເລີຍບາດນີ້ ເບິ່ງວ່າພວກເຮົາຊິໄປໃສຕໍ່ເນາະ ລໍຕິດຕາມເບິ່ງນຳກັນ ລຸ້ນກັນພີ່ນ້ອງ.